ທ່ານເຄີຍສົງໄສກັນບໍ່ວ່າ ໃນກຸ່ມປະເທດສະມາຊິກອາຊຽນ 10 ປະເທດຂອງພວກເຮົາ, ປະເທດໃດເປັນປະເທດທີ່ມີປະຊາກອນຫຼາຍທີ່ສຸດ? ມື້ນີ້ ທ້າມາເລົ່າຈະພາທຸກທ່ານໄປຊອກຫາຄຳຕອບໄປນຳກັນ ກັບການຈັດອັນດັບປະຊາກອນໃນອາຊຽນ ຈາກໜ້ອຍທີ່ສຸດໄປຫາຫຼາຍທີ່ສຸດ. ຖ້າພ້ອມແລ້ວ ໄປຮັບຊົມຮັບຟັງກັນໄດ້ເລີຍ. ອັນດັບ 10 ບຣູໄນ ດາຣູຊາລາມ. ປະເທດບຣູໄນມີປະຊາກອນທັງໝົດປະມານ 450,000 ຄົນ. ຂະໜາດພື້ນທີ່ຂອງປະເທດປະມານ 5,765 ຕາລາງກິໂລແມັດ. ແມ່ນແລ້ວ, ປະເທດບຣູໄນເປັນປະເທດທີ່ຮູ້ຈັກກັນດີໃນເລື່ອງຂອງຄວາມຮັ່ງມີຈາກການຄ້າຂາຍນ້ຳມັນ. ເຖິງວ່າຈະມີປະຊາກອນໜ້ອຍທີ່ສຸດ, ແຕ່ກໍເປັນປະເທດທີ່ມີຄຸນນະພາບຊີວິດສູງຫຼາຍ. ອັນດັບ 9 ສິງກະໂປ. ປະເທດສິງກະໂປມີປະຊາກອນປະມານ 6 ລ້ານຄົນ, ຂະໜາດພື້ນທີ່ປະມານ 734 ຕາລາງກິໂລແມັດ. ເຮົາເດີນທາງມາຮອດປະເທດສິງກະໂປ, ເປັນປະເທດທີ່ມີພື້ນທີ່ຂະໜາດນ້ອຍທີ່ສຸດໃນກຸ່ມປະເທດອາຊຽນ. ແຕ່ປະຊາກອນບໍ່ໄດ້ໜ້ອຍຕາມເລີຍ. ສິງກະໂປເປັນສູນກາງທາງດ້ານການເງິນ ແລະ ເທັກໂນໂລຊີ ແລະ ເປັນປະເທດທີ່ມີຄວາມໜາແໜ້ນຂອງປະຊາກອນຫຼາຍທີ່ສຸດໃນພາກພື້ນແຫ່ງນີ້. ອັນດັບທີ 8 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ປະເທດລາວມີປະຊາກອນປະມານ 7.7 ລ້ານຄົນ, ຂະໜາດພື້ນທີ່ປະມານ 236,800 ຕາລາງກິໂລແມັດ. ແລະ ນີ້ກໍຄືປະເທດລາວຂອງພວກເຮົານັ້ນເອງ. ປະເທດລາວເຮົາມີປະຊາກອນ 7,700,000 ຄົນ, ເປັນປະເທດດຽວໃນອາຊຽນທີ່ບໍ່ມີທາງອອກສູ່ທະເລ, ແຕ່ກໍເຕັມໄປດ້ວຍທຳມະຊາດທີ່ສວຍງາມ ແລະ ກໍພື້ນທີ່ທີ່ກວ້າງຂວາງ. ອັນດັບ 7 ກຳປູເຈຍ. ປະເທດກຳປູເຈຍມີປະຊາກອນປະມານ 17 ລ້ານຄົນ, ມີຂະໜາດພື້ນທີ່ປະມານ 181,035 ຕາລາງກິໂລແມັດ. ປະເທດເພື່ອນບ້ານຂອງພວກເຮົາ ກຳປູເຈຍ ເປັນທີ່ຕັ້ງຂອງມໍລະດົກໂລກອັນລືຊາ ຄືນະຄອນວັດ. ກຳປູເຈຍມີປະຊາກອນເພີ່ມຂຶ້ນຢ່າງໄວວາໃນຊ່ວງຫຼາຍປີທີ່ຜ່ານມານີ້. ອັນດັບ 6 ມາເລເຊຍ. ມາເລເຊຍມີປະຊາກອນປະມານ 34 ລ້ານຄົນ, ຂະໜາດພື້ນທີ່ປະມານ 330,803 ຕາລາງກິໂລແມັດ. ປະເທດມາເລເຊຍເປັນປະເທດທີ່ມີຄວາມຫຼາກຫຼາຍທາງດ້ານເຊື້ອຊາດ ແລະ ວັດທະນະທຳ, ເປັນທີ່ຕັ້ງຂອງຕຶກແຝດປີໂຕນາສ ທີ່ເຄີຍເປັນຕຶກທີ່ສູງທີ່ສຸດໃນໂລກ. ອັນດັບທີ 5 ມຽນມາ. ມຽນມາມີປະຊາກອນປະມານ 55 ລ້ານຄົນ, ຂະໜາດພື້ນທີ່ຂອງປະເທດປະມານ 676,578 ຕາລາງກິໂລແມັດ. ເຂົ້າສູ່ທັອບ 5, ມຽນມາເປັນປະເທດທີ່ມີປະຫວັດສາດອັນຍາວນານ ແລະ ເປັນປະເທດທີ່ມີພື້ນທີ່ອັນກວ້າງໃຫຍ່ເປັນອັນດັບ 2 ໃນບັນດາປະເທດອາຊຽນ. ອັນດັບທີ 4 ໄທ. ປະເທດໄທມີປະຊາກອນປະມານ 71 ລ້ານຄົນ, ຂະໜາດພື້ນທີ່ປະມານ 513,120 ຕາລາງກິໂລແມັດ. ປະເທດເພື່ອນບ້ານໃກ້ຄຽງທີ່ຫຼາຍຄົນຄຸ້ນເຄີຍ, ປະເທດໄທ ເປັນຈຸດໝາຍປາຍທາງຂອງນັກທ່ອງທ່ຽວທົ່ວໂລກທີ່ມີຊື່ສຽງດ້ານອາຫານ ແລະ ວັດວາອາຮາມ ແລະ ແຫຼ່ງທ່ອງທ່ຽວທາງທຳມະຊາດ. ອັນດັບທີ 3 ຫວຽດນາມ. ປະເທດຫວຽດນາມມີປະຊາກອນ 99 ລ້ານຄົນ, ຂະໜາດພື້ນທີ່ມີປະມານ 331,212 ຕາລາງກິໂລແມັດ. ອັນດັບທີ 3 ຫວຽດນາມ. ດ້ວຍປະຊາກອນເກືອບ 100 ລ້ານຄົນ, ຫວຽດນາມເປັນປະເທດທີ່ມີການເຕີບໂຕທາງດ້ານເສດຖະກິດຢ່າງກ້າວກະໂດດ ແລະ ມີແຄມຝັ່ງທະເລທີ່ຍາວຢຽດສວຍງາມ. ອັນດັບ 2 ຟີລິບປິນ. ປະເທດຟີລິບປິນມີປະຊາກອນປະມານ 117 ລ້ານຄົນ, ມີຂະໜາດພື້ນທີ່ປະມານ 300,000 ຕາລາງກິໂລແມັດ. ຮອງຊະນະເລີດຂອງພວກເຮົາ, ຟີລິບປິນ, ປະເທດທີ່ປະກອບດ້ວຍເກາະນ້ອຍໃຫຍ່ 7,000 ເກາະ, ມີປະຊາກອນຫຼາຍກວ່າ 100 ລ້ານຄົນ ແລະ ເປັນປະເທດທີ່ມີຊື່ສຽງດ້ານຄວາມງາມຂອງທ້ອງທະເລອີກດ້ວຍ. ອັນດັບ 1 ອິນໂດເນເຊຍ. ອິນໂດເນເຊຍມີປະຊາກອນປະມານ 280 ລ້ານຄົນ, ມີຂະໜາດພື້ນທີ່ປະມານ 1,904,569 ຕາລາງກິໂລແມັດ. ອິນໂດເນເຊຍບໍ່ພຽງເປັນປະເທດທີ່ມີປະຊາກອນຫຼາຍທີ່ສຸດ, ແຕ່ກໍຍັງເປັນປະເທດທີ່ມີພື້ນທີ່ຫຼາຍທີ່ສຸດຂອງກຸ່ມປະເທດອາຊຽນຂອງເຮົາ. ນອກຈາກນັ້ນ, ອິນໂດເນເຊຍຍັງຕິດອັນດັບ 4 ຂອງປະຊາກອນທີ່ຫຼາຍທີ່ສຸດໃນບັນດາປະເທດທົ່ວໂລກອີກດ້ວຍ. ແລະ ນັ້ນກໍຄືການຈັດອັນດັບ 10 ປະເທດອາຊຽນ. ເປັນແນວໃດກັນແດ່? ເຫັນໄດ້ບໍ່ວ່າບາງປະເທດມີພື້ນທີ່ໜ້ອຍ ແຕ່ມີປະຊາກອນຫຼາຍ, ໃນຂະນະທີ່ບາງປະເທດທີ່ມີພື້ນທີ່ຫຼາຍ ແຕ່ວ່າປະຊາກອນໜ້ອຍເນາະ. ຖ້າທ່ານໃດມີຂໍ້ມູນດີໆມາແລກປ່ຽນກັນ ກໍສາມາດຄອມເມັນກັນໄດ້ເລີຍ. ຖ້າຫາກມັກຄລິບວິດີໂອນີ້ ກໍຢ່າລືມກົດໄລ, ກົດແຊ, ກົດຕິດຕາມ ເພື່ອບໍ່ໃຫ້ພາດຄລິບດີໆໃນຄັ້ງຕໍ່ໄປ. ຂໍຂອບໃຈທຸກທ່ານທີ່ຕິດຕາມຮັບຊົມ ແລະ ພົບກັນໃໝ່ໃນຄລິບໜ້າ. ສະບາຍດີ.